ຊ່ອງຢູທູບຂອງບ່າວດຳເນາະພີ່ນ້ອງ ຖືກລົບອອກໄປສອງຊ່ອງພີ່ນ້ອງ. ໂອ້ໂທ້ ໜັກໜາສາຫັດສົມຄວນ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ເປັນເລື່ອງແລ້ວພີ່ນ້ອງເນາະ ຊຸມື້ນີ້ ໂອ້ ນັບຢູ່ຍາກຂຶ້ນທຸກມື້ທຸກມື້ພີ່ນ້ອງເນາະ. ຄືຊ່ອງຢູທູບຂອງບ່າວດຳເນາະພີ່ນ້ອງ ຖືກລົບອອກໄປສອງຊ່ອງພີ່ນ້ອງ. ໂອ້ໂທ້ ໜັກໜາສາຫັດສົມຄວນເນາະ. ຄືວິວກໍໜ້ອຍແລ້ວພີ່ນ້ອງເນາະ ວິວໃນຊ່ອງໃນນັ້ນກໍໜ້ອຍແລ້ວ ຊ່ອງຍັງມາຖືກລົບອີກເນາະ. ແລ້ວກໍເຫັນມີຢູທູບເບີເນາະ ບາງທ່ານກໍຄືອອກມາເວົ້າເລື່ອງແບບນີ້ຄ້າຍໆກັນເນາະ ເລື່ອງກົດຂອງຢູທູບທີ່ນັບມື້ນັບຈະແຮງຂຶ້ນທຸກມື້ທຸກມື້ເນາະ ໂດຍສະເພາະກ່ຽວກັບເດັກນ້ອຍຊີ້ເນາະ ຄືແບບຂ້ອນຂ້າງຈະໜັກໜ່ວງຂຶ້ນທຸກມື້ທຸກມື້ສຳລັບກົດຂອງຢູທູບນະເນາະ. ເຊິ່ງຊ່ອງຂອງບ່າວດຳເອງກະໂດນໄປນຳເນາະ ສອງຊ່ອງພີ່ນ້ອງ. ຄືຄວາມຈິງບ່າວດຳກໍມີຫຼາຍໆຊ່ອງເນາະ ທີ່ບ່າວດຳເຮັດຂຶ້ນມາ ເຊິ່ງສອງຊ່ອງທີ່ວ່ານີ້ກໍ ຊ່ອງໜຶ່ງເນາະ ມີຜູ້ຕິດຕາມຫຼັກພັນ ປະມານ 4000 ກວ່າເນາະ 4000 ກວ່າຄົນ ແລະ ອີກຊ່ອງໜຶ່ງຫຼັກໝື່ນເນາະພີ່ນ້ອງເນາະ ກໍຄືຜູ້ຕິດຕາມປະມານ 12000 ເກືອບໆຊິ 13000 ເນາະ ກໍຄືບິນລຽບຮ້ອຍເນາະພີ່ນ້ອງເນາະ. ເຊິ່ງບ່າວດຳກໍບໍ່ຮູ້ສາເຫດທີ່ມັນແນ່ຊັດເນາະ ວ່າສາເຫດທີ່ມັນບິນນີ້ ມັນບິນຍ້ອນແມ່ນຫຍັງ. ອັນຊ່ອງໜຶ່ງຫັ້ນແທ້ ບ່າວດຳພໍຊິເຂົ້າໃຈໄດ້ເນາະ ຊ່ອງເປັນຊ່ອງສະປອຍເນາະ ຊ່ອງສະປອຍທີ່ຊື່ວ່າຊ່ອງແກ້ຂັດຫັ້ນນະ ອັນນັ້ນເປັນຊ່ອງສະປອຍ ບ່າວດຳເຮັດຕັ້ງແຕ່ພຸ້ນລະ ຕອນທີ່ວ່າບ່າວດຳຍັງບໍ່ທັນໄປທຳງານຢູ່ທາງຝັ່ງໄທເນາະ ເປັນຊ່ອງສະປອຍ. ກະອັນນັ້ນເປັນການທີ່ວ່າໄປເອົາເນື້ອຫາໃນໜັງເນາະ ເປັນກາຕູນ ຫຼືວ່າເປັນແມ່ນຫຍັງຊີ້ ແລ້ວກະມາສະຫຼຸບ ແລ້ວກະເລົ່າໃຫ້ກັບບັນດາພໍ່ແມ່ພີ່ນ້ອງເນາະ ຜູ້ທີ່ວ່າມັກເບິ່ງໜັງ ມັກເບິ່ງເລື່ອງກາຕູນແມ່ນຫຍັງຕ່າງໆເນາະ ທີ່ວ່າຈາກຄລິບທີ່ມັນຍາວໆເປັນ 3-4 ຊົ່ວໂມງ ເຮົາມາສະຫຼຸບໃຫ້ມັນສັ້ນເຫຼືອປະມານ 90 ນາທີຊີ້ນະ. ຜູ້ທີ່ວ່າເພິ່ນບໍ່ມີເວລາທີ່ວ່າຊິໄປເບິ່ງຄລິບຍາວໆ ກະມາເບິ່ງຄລິບຂອງເຮົາໃນຊ່ອງຫັ້ນເນາະ. ກະຕອນນັ້ນກະເຮົາເຮັດໄປຊ່ວງໜຶ່ງເນາະ ກະມີຜູ້ຕິດຕາມຂຶ້ນມາປະມານ 3-4 ພັນຄົນເນາະ ແຕ່ວ່າຕອນນີ້ກໍຄືຖືກລົບໄປເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ບ່າວດຳກໍພໍຊິເຂົ້າໃຈໄດ້ເນາະວ່າຖືກລົບຊ່ອງ ເພາະວ່າເນື້ອຫາທີ່ເຮົາເອົາມາແບບມັນອາດຊິໂດນເລື່ອງຂອງລິຂະສິດ ເລື່ອງຂອງເນື້ອຫາຊ້ຳເນາະ ອັນນີ້ກໍພໍເຂົ້າໃຈໄດ້. ແລ້ວກະອີກຊ່ອງໜຶ່ງເນາະ ຊື່ຊ່ອງວ່າເລົ່າສູ່ກັນຟັງເນາະ ເຊິ່ງໃນຊ່ອງໂຕນີ້ເນາະ ມີຜູ້ຕິດຕາມຢູ່ປະມານ 12,000 13,000 ເນາະ 12,000-13,000 ຄົນເນາະ ກະສ້າງມາໄດ້ດົນພໍສົມຄວນເນາະ ສ້າງຫຼັງຈາກຊ່ອງດຳບ່າວລາວຂອງເຮົານີ້ໜ້າຈະປະມານ 2 ປີເນາະ ຫຼັງຈາກມີຊ່ອງໃຫຍ່ໂຕນີ້ລະຜ່ານມາອີກປະມານ 2 ປີ ບ່າວດຳກະສ້າງອີກຊ່ອງໜຶ່ງເນາະ ເປັນຊ່ອງເລົ່າສູ່ກັນຟັງຫັ້ນ ກະໃນຊ່ອງຫັ້ນກະຄືຄລິບທຸກຄລິບບ່າວດຳເຮັດເອງທັງໝົດເນາະ ເປັນການເອົາເລື່ອງລາວຕ່າງໆເນາະ ທີ່ວ່າບ່າວດຳໄປພົບໄປເຈີຢູ່ທາງຝັ່ງໄທ ກະມາເລົ່າໃນມຸມມອງຂອງບ່າວດຳ ເປັນການແຊປະສົບການ ແລ້ວກະໂຕໃດທີ່ວ່າມັນເປັນເລື່ອງລາວດີໆເນາະ ຢູ່ທາງຝັ່ງໄທ ບ່າວດຳກໍເອົາມາແນະນຳ ແລ້ວກະບອກຕໍ່ເນາະວ່າ ຢູ່ບ້ານເຮົາເນາະ ຢູ່ທາງຝັ່ງລາວຂອງເຮົານີ້ ຄວນຊິນຳເອົາສິ່ງດີໆ ສິ່ງທີ່ແບບມັນເປັນແບບເປັນຢ່າງທີ່ດີຢູ່ບ້ານເພິ່ນເມືອງເພິ່ນ ທີ່ຈະເລີນກວ່າເຮົານີ້ ມາປະຍຸກ ມານຳໃຊ້ຢູ່ບ້ານເຮົາເນາະ ໃນຫຼາຍໆສິ່ງຫຼາຍໆຢ່າງ ແລ້ວກະມີ ເລື່ອງຂອງນ້ຳໃຈ ເລື່ອງຂອງແມ່ນຫຍັງຕ່າງໆເນາະ. ບາງຄັ້ງກໍມີເອົາຄລິບໃນທີມງານຂອງພວກເຮົານີ້ມາຣີວິວ ມາຣີແອັກ ກະມີເປັນບາງຄັ້ງເນາະ ກະໂດນເນາະ ໂດນໄປນຳພີ່ນ້ອງເນາະ ໂດນລົບຊ່ອງໄປ. ເຊິ່ງຊ່ອງທີ່ໂດນກ່ອນເນາະ ກໍຄືຊ່ອງເລົ່າສູ່ກັນຟັງພີ່ນ້ອງນະ ໂດນໄປກ່ອນ ແລ້ວກະຜ່ານໄປອີກປະມານ 3-4-5 ມື້ເນາະ ກໍຄືໂດນໄປສອງຊ່ອງນີ້ ເຫຼືອແຕ່ຊື່ຢູ່ນີ້ເນາະພີ່ນ້ອງເນາະ ແຕ່ວ່າບໍ່ສາມາດເຂົ້າໃສ່ໄດ້. ນີ້ ເວລາເຂົ້າໄປແລ້ວມັນກໍຊິຂຶ້ນຈັ່ງຊີ້ພີ່ນ້ອງເນາະ. ອັນນີ້ເປັນຊ່ອງທຳອິດເນາະ ທີ່ວ່າໂດນໄປ ຄືພວກເຮົາບໍ່ສາມາດເຂົ້າໄປໃຊ້ງານໄດ້ເລີຍເນາະ ເພາະວ່າຊ່ອງຂອງເຮົານີ້ຖືກນຳອອກເນາະ. ແລ້ວກໍອີກຊ່ອງໜຶ່ງນີ້ເນາະ ອັນນີ້ເປັນຊ່ອງທີສອງ ອັນນີ້ກໍໂດນຄືກັນ ແລ້ວກໍເພິ່ນໃຫ້ເຮົາໄປຍື່ນອຸທອນ ເພາະວ່າຊ່ອງນີ້ນີ້ ບ່າວດຳຍັງບໍ່ທັນໄດ້ໄປຍື່ນອຸທອນ. ຄືທຳອິດກະເພິ່ນຊິນຳອອກ ແລ້ວກະໃຫ້ໂອກາດເຮົາເທື່ອໜຶ່ງເນາະ ໃນການຍື່ນອຸທອນ ແຕ່ວ່າອັນນີ້ບ່າວດຳຍັງບໍ່ທັນໄດ້ເຮັດເນາະ ດຽວກະຊິລອງໄປເບິ່ງວ່າມັນຊິໄດ້ກັບຄືນມາບໍ່ເນາະ. ແຕ່ຕາມເບິ່ງແລ້ວກໍຄືຊິຍາກແຫຼະເນາະ ເພາະວ່າຊ່ອງທຳອິດທີ່ບ່າວດຳເປັນຄົນເຮັດຄລິບຂອງບ່າວດຳລົງເອງແທບທຸກຄລິບນະ ກໍຍັງບໍ່ລອດ ຍັງໂດນເນື້ອຫາ ບ່າວດຳກໍຈື່ບໍ່ໄດ້ແລ້ວວ່າໂດນໃນເນື້ອຫາແມ່ນຫຍັງເນາະ. ມັນມີຫຼາຍໂພດນະພີ່ນ້ອງ ເຮົາບໍ່ສາມາດທີ່ວ່າຊິມາໄລ່ຈື່ກົດເກນຊຸມຊົນຂອງຢູທູບໄດ້ເບິດທຸກອັນນະ. ກະຊ່ວງຫຼັງໆນີ້ຍອມຮັບເນາະວ່າກົດຂອງຢູທູບນີ້ເລີ່ມເພີ່ມເຂົ້າມາຫຼາຍ ແລ້ວກະເລີ່ມໜັກຂຶ້ນ ໜັກຂຶ້ນ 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 ແລ້ວກະອັນນີ້ໂດນກັບໂຕຂອງເຮົາເອງເນາະ ຖືກລົບຊ່ອງອອກໄປເປັນທີ່ຮຽບຮ້ອຍເນາະພີ່ນ້ອງ ສອງຊ່ອງ ຊ່ອງໜຶ່ງຜູ້ຕິດຕາມ 13,000 ຄົນ ອີກຊ່ອງໜຶ່ງຜູ້ຕິດຕາມປະມານ 4,000 ກວ່າຄົນເນາະ. ກະຮຽບຮ້ອຍເນາະ ບິນໄປສອງຊ່ອງ ແລ້ວກະຊ່ອງທີ່ເຮົາກຳລັງອັດຄລິບຢູ່ນີ້ ບ່າວດຳກໍບໍ່ໝັ້ນໃຈວ່າມັນຊິຢູ່ຮອດມື້ໃດ ຫຼືອາດຊິບິນໄປໄວໆນີ້ ອັນນີ້ເຮົາກະບໍ່ຮູ້ຄືກັນເນາະ ກະທຳໃຈພີ່ນ້ອງເນາະ. ເຮົາກະພະຍາຍາມເຮັດຄລິບໃນແບບທີ່ເຮົາຄິດວ່າມັນໜ້າຈະບໍ່ກະທົບ ບໍ່ຜິດກັບກົດຂອງຢູທູບຫຼາຍທີ່ສຸດເນາະ. ທຸກມື້ນີ້ຊິເຮັດຄລິບແມ່ນຫຍັງກະບໍ່ກ້າຊິອັນນັ້ນລະນະ ຢ້ານໄປໝົດພີ່ນ້ອງ ຢ້ານໄປໝົດ. ຄືຫຼັງຈາກຈົບຄລິບນີ້ເນາະ ບ່າວດຳກໍໜ້າຊິຕ້ອງໄດ້ໄປໄລ່ເບິ່ງຄືນຄລິບຂອງບ່າວດຳໃນແຕ່ລະຄລິບທີ່ຜ່ານມາຫັ້ນລະວ່າ ມັນມີເນື້ອຫາໂຕໃດທີ່ວ່າມັນມີຄວາມສຸ່ມຄວາມສ່ຽງ ທີ່ວ່າຊິເຂົ້າເກນທີ່ມັນຊິຜິດຕໍ່ກົດຂອງຢູທູບນີ້ ບ່າວດຳກໍຊິໄດ້ໄປລົບອອກເນາະ. ກະ ໂອ້ ພີ່ນ້ອງ ໜັກໜ່ວງເນາະຊ່ວງນີ້ ວິວກໍໜ້ອຍ ລາຍໄດ້ຈາກຢູທູບກໍໜ້ອຍ ພໍແຮງຢູ່ແລ້ວ ຊ່ອງຍັງມາຖືກຈັ່ງຊີ້ອີກ. ແລ້ວກະບ່າວດຳຄິດວ່າໜ້າຈະບໍ່ແມ່ນແຕ່ບ່າວດຳຜູ້ດຽວເນາະ ທີ່ຖືກຈັ່ງຊີ້ນະ. ກະຫວ່າງປະມານ 2-3-4-5 ມື້ກ່ອນເນາະ ກະເຫັນທາງບ່າວໃຈ ເພິ່ນກະໂພສລົງຢູ່ເນາະວ່າ ຊ່ອງຂອງເພິ່ນນີ້ຖືກປິດສ້າງລາຍໄດ້ອີກແລ້ວເນາະ. ເຊິ່ງມັນ ໂອ້ ໜັກໜ່ວງອີ່ຫຼີເນາະພີ່ນ້ອງເນາະ ໂດຍສະເພາະທີ່ວ່າຄລິບທີ່ກ່ຽວກັບເດັກນ້ອຍນີ້ນະ ຄືເດັກນ້ອຍຢູ່ບ້ານເຮົາເນີ້ຍ ດ້ວຍຄວາມທີ່ວ່າບໍ່ມີ ດ້ວຍຄວາມທີ່ວ່າຂາດເຂີນ ເພິ່ນກໍເລີຍບໍ່ຄ່ອຍມີເສື້ອຜ້າໃສ່ ບໍ່ຄ່ອຍໃສ່ເສື້ອຜ້າກັນຢູ່ແລ້ວນະ ກະຄ່ອນຂ້າງກະທົບເນາະ. ນີ້ ພໍດີລູກສາວຫຼິ້ນຢູ່ທາງນອກ ກະຢາກເຂົ້າມາເບິ່ງເນາະ. ກະປະມານນີ້ພີ່ນ້ອງ ມື້ນີ້ກະມາເລົ່າສູ່ຟັງເນາະ. ຊ່ອງຂອງບ່າວດຳບິນແລ້ວເດີເນາະ ສອງຊ່ອງ ຊ່ອງນີ້ອາດຊິເປັນຊ່ອງຕໍ່ໄປກໍບໍ່ຮູ້ເນາະ ຄັນຖ້າຫາກມື້ໃດບ່າວດຳໄປເປີດຊ່ອງໃໝ່ເນາະ. ກະສະແດງວ່າຊ່ອງໃຫຍ່ຂອງເຮົານີ້ກະໜ້າຊິບິນໄປນຳເນາະ. ກະປະມານນີ້ ສຳລັບ EP ນີ້ກະຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ພົບກັນໃໝ່ໃນ EP ຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.